ເຈົ້າຮັກມັນ ເຈົ້າບໍ່ເຄີຍລືມມັນ ເຈົ້າມີແຕ່ມັນ ເຈົ້າບໍ່ເຄີຍລືມອີທິບ. ໄປທາງໜ້າດີກວ່າ. ບໍ່ ໄປທາງຫຼັງຕິ ຈັ່ງຊີ້ກໍແລ້ວ. Yeah, boy. ສະບາຍດີທຸກຄົນ ພົບກັບກິລາຊານົກເຂົາເຊັ່ນເກົ່າເຊັ່ນເຄີຍ ແລະ ຕອນນີ້ເຮົາກໍຢູ່ໃນລາຍການ Today is Gift ມື້ນີ້ຄືຂອງຂວັນ ແລະ ມື້ນີ້ຮູ້ບໍ່ວ່າກິກຳລັງຈະໄປໃສນີ້? ກິກຳລັງຈະໄປຖ່າຍໜັງສັ້ນຂອງຄ້າຍ TK ຊາວລາວເນາະ ເຊິ່ງເພິ່ນໄດ້ມາຕິດຕໍ່ກິໄປຊ່ວຍຖ່າຍ ເປັນອີກຕາກ້ອງຄົນໜຶ່ງຫັ້ນແຫຼະ ກໍຄືຊ່ວຍຖ່າຍໜັງຂອງເພິ່ນ. ທຸກຄົນຢາກຮູ້ບໍ່ວ່າເບື້ອງຫຼັງການຖ່າຍໜັງນີ້ ຕົວອື່ນໄດ້ເບິດລາຄາ. ໄປຫຍັງ? ບໍ່ແມ່ນໄປໃສ ຕົກໃຈ. ມາ ຊອກກັນໄປຊອກກັນມາ ສາກທີໜຶ່ງເຮົາກໍສຳເລັດແລ້ວເນາະ. ຕອນນີ້ກຳລັງຊິຖ້າສາກສອງ ຖ້ານັກສະແດງປ່ຽນເຄື່ອງແຕ່ງໂຕ ມີຜູ້ກຳກັບ ນັກສະແດງຫຼາຍເນາະ. ໄປເບິ່ງເລີຍ ໄປເບິ່ງສາກຕໍ່ໄປ ກະກຽມສາກທີສອງ. ເພິ່ນເປັນແລ່ນນີ້ລຳ ເປັນກະເດັນເຈົ້າ ລະເຮົາຊິເຮັດຫຍັງບໍ່ໄດ້ເລີຍຫວາ ເຮົາບໍ່ເຮັດຫຍັງເລີຍຫວາ ລະນີ້ລະຊິເຮັດຈັ່ງໃດ ປານັ້ນແກ່ນັ້ນ ມັນຢູ່ລະ ມັນລົມລະ ສະແດງວ່າປານີ້ເກັ່ງເລີຍ. ລອງຊ້ອມໃຫ້ອ້າຍເບິ່ງເດີ. ບໍ່ໄດ້ຕິ ບໍ່ ເປັນຫຍັງຊິບໍ່ໄດ້ ບາບີບໍ່ຍອມ. ລົມບົດລະ ບໍ່ແມ່ນ ເວັ້ນຕົວ ຕ້ອງແນວນັ້ນແຫຼະ ແນວນັ້ນແຫຼະ ແຕ່ວ່າຕ້ອງອັນນັ້ນອີກ ຕ້ອງເພີ່ມຄວາມວີດວາດເຂົ້າຕື່ມ ແບບມາຄາແຣັກເຕີ ມາເກີ້ງມາເລີຍວ່າເປັນ ຕ່າງໆເນາະ ຈະປັບໃນໂປຣແກຣມໄດ້ຢູ່ເນາະ. ລອງຊ້ອມໃໝ່ເດີ ສາມ ສອງ ໜຶ່ງ ແອັກຊັນ. ບໍ່ຮູ້ວ່າລາວໄປພັກຢູ່ໃສຊ້ຳ. ເອົ້າ ແລ້ວເຮົາເຮັດຫຍັງບໍ່ໄດ້ເລີຍບາດນີ້? ບາບີລອງ ເວລາ ເອົ້າ ແລ້ວເຮົາເຮັດຫຍັງບໍ່ໄດ້ນີ້ ກວດໜ້າມາລະ ເມື່ອເບິ່ງໂຍຢາ ລະໂຍຢາຊິເວົ້າ ຊັ້ນ ແບບວ່າ ຊັ້ນ ຊັ້ນເຮົາເຮັດຫຍັງບໍ່ໄດ້ເລີຍວ່າ ຊັ້ນ ຊັ້ນ ຊັ້ນເຮົາເຮັດຫຍັງບໍ່ໄດ້ເລີຍວ່າ ລະ ເລີຍວ່າໃຫ້ມັນມາປິງຢູ່ນີ້ ລະຖາມນີ້ວ່າ ກະຊິແມ່ນແນວນັ້ນນັ້ນແຫຼະ. ອາເລັກ ເຈົ້າໜີຂ້ອຍບໍ່ພົ້ນດອກ. ສອງຄົນນັ້ນຕອນອາເລັກ ເຈົ້າໜີກະຂ້ອຍບໍ່ພົ້ນດອກ ໃຫ້ໂຍຢາກັບພໍ່ຫຼຽວເບິ່ງໜ້າກັນ ລະກະເອົາແລ້ວ ມັນເຮັດແລ້ວ ແບບວ່າ ຊະ ມັນແບບ ກຶ່ງ ໃຫ້ເບິ່ງໜ້າກັນ ລະກະ ບໍ່ມີຕົວພໍ ກະເບິ່ງດູ ຜົວຫຼໍ່ໆ ໄປຫຼິ້ນພໍແນວໃດ ເອົາແລ້ວ ພໍຫຼໍ່ ໆ ໄປກ້າວໜຶ່ງ ຍ່າງກ້າວໜຶ່ງ. ໄດ້ ເອົາແຕ່ຕີເບື້ອງຂວາໄວ້ ມີແຕ່ເບື້ອງຊ້າຍໄປຢູ່ຂ້າງຫຼັງລາວ ເບື້ອງຊ້າຍເຂົ້າມາ. ແລະຕອນນີ້ເຮົາກະຖ່າຍສາກສອງເປັນອັນທີ່ຮຽບຮ້ອຍແລ້ວ ຕໍ່ສາກທີສາມເນາະ ເຂົາກຳລັງຊ້ອມບົດຢູ່ຂ້າງຫຼັງກີ້ນີ້ເລີຍ. ຈັ່ງໃດກໍຝາກຕິດຕາມກັນຕໍ່ໄປເນາະ. ພັກກອງແນວນີ້ ກຽມສາກນີ້ທີ່ຈະມາເວົ້າສູ່ຟັງ ແລ້ວກໍຖ້າເບິ່ງສາກຕໍ່ໄປກັນເລີຍ. ມ່ວນໆນະ. ງານແຕ່ງຂ້ອຍນະ ຕ້ອງຈິນຕະນາການ ງານແຕ່ງຂ້ອຍນະ ມັນຕ້ອງເລີດຫຼູອະລັງການ ມັນຕ້ອງເປັນທັອບ ງານແຕ່ງໂລກນີ້ໄດ໋ ແລ້ວກໍຕ້ອງຖາມເລື່ອງ ເຮັດໄປໂລດ ຖ້າເຈົ້າບໍ່ສະບາຍ ຖ້າເຈົ້າສະບາຍໃຈ ເຮັດໄປໂລດ ຖ້າເຈົ້າສະບາຍໃຈ. ເຈົ້າເວົ້າແນວນີ້ໄດ້ແນວໃດ? ລົງໆໆ ແບບໃດ? ຢາກແຕ່ງຢູ່ຫວາ? ຖ້າບໍ່ຢາກແຕ່ງຍົກເລີກບໍ່? ຍົກເລີກບໍ່? ເນັ້ນໄປເມື່ອແລກເດີ ສາມ ສອງ ໜຶ່ງ ແອັກຊັນ. ເອົ້າ ຂ້ອຍຊິບໍ່ເຊີໄດ້ຈັ່ງໃດ? ຂ້ອຍເລີດປານນີ້ ໃຜກໍຮູ້ຈັກຂ້ອຍ. ຂ້ອຍເລີດປານນີ້ ໃຜກໍຮູ້ຈັກຂ້ອຍ. ໂອເຄ ໂອເຄ. ໂອ້ຍ ເຈົ້າຄືວ່າຈັ່ງຊັ້ນ? ມັນຊິເລື່ອງຫວາ ເຈົ້າບໍ່ໄດ້ເວົ້າ ເຈົ້າຈັບມາແລ້ວເຈົ້າຢາກ ມັນມີສະບອດຕອນສຸດທ້າຍຫັ້ນ. ບໍ່ມີ. ອາເລັກຂໍແຮງກວ່ານີ້ ຂອບໃຈມາກທີ່ເຮັດຕາມສັນຍາ ໄດ້ບໍ່? ມາເບິ່ງຕົວເອງ ມາເບິ່ງຕົວເອງ ເມື່ອກີ້ຍັງບໍ່ໄດ້. ມີສຽງພວກນັ້ນນ້ອຍໆໆ ອອກມາ. ນັ່ງປຶບໆ ເຈົ້າລຸກຂຶ້ນເລີຍ ປຶບ ແລ້ວຊິນັ່ງ ແລ້ວຈາກນັ້ນກໍຊິຕໍ່ສາກຕໍ່ໄປເນາະ ຖືວ່າຖ່າຍມາໄດ້ສາມສາກແລ້ວກໍລອຍເລີຍເນາະ. ເຈົ້ານັ່ງນີ້ແລ້ວເຈົ້າພະຍາຍາມ ສາກໄຮໄລຂອງກັບເລີຍ ກໍຖ່າຍຕາມກໍໄດ້ ຊຸບໆ ໄຫ້ ຖ້າບໍ່ຮັກ ມຶງບໍ່ຕ້ອງເຂົ້ານຳກັນ ເຈົ້າຕ້ອງລະເບີດກຣີດມາແບບ ບໍ່ຕ້ອງນັ້ນແຫຼະ ໝາຍເຖິງຫົວປານເຈົ້າ. ເຂົ້າໃຫ້ເດີ ແລະຢ່າລືມເງິນ ເງິນເດີ ເງິນຢູ່ຕໍ່ໜ້າ ເຈົ້າຊິໄປຈາກຊີວິດຂ້ອຍໄດ້. ຄືຂ້ອຍເຮັດໃຫ້ເຈົ້າເລີຍ. ເຮັດຫຍັງ ເປັນຫຍັງ ເປັນຫຍັງເຈົ້າຄືບໍ່ຮັກຂ້ອຍແທ້ ເຈົ້ານັ່ງນີ້ແລ້ວກໍ ເອົ້າ ເຈົ້າຊິໄປໃສ? ໄປຢູ່ບ່ອນທີ່ມັນຢູ່ແລ້ວສະບາຍໃຈ. ເອົ້າ ຢູ່ບ່ອນນີ້ມັນບໍ່ສະບາຍໃຈຫວາ? ມັນອຶດອັດ ຢູ່ ມັນບໍ່ມີຄວາມສຸກຄືຢູ່ກັບຄົນທີ່ຢູ່ທິບແມ່ນບໍ່? ເອົາໃໝ່. ຕອນນີ້ຜູ້ກຳກັບບອກວ່າພັກກອງ 5 ນາທີ ເພາະວ່ານາງເອກເມື່ອຍຫຼາຍເນາະ ເພິ່ນຊ້ອມບົດຍາກເນາະ. ອັນນີ້ເປັນໄຮໄລຂອງໜັງເລີຍ ສາກນີ້ຍັງບໍ່ໄດ້ເທື່ອເນາະ ນາງເອກຖ່າຍໄປບໍ່ແມ່ນຈັກເທກແລ້ວກໍ ຫົກເຈັດເທກແລ້ວ ບໍ່ໄດ້ ເກືອບ 10 ເທກ ມັນເປັນເທກຍາວ ແລ້ວກໍໃຊ້ອາລົມຫຼາຍ ເພາະວ່າເພິ່ນກໍພະຍາຍາມເຕັມທີ່ແລ້ວ ກຳລັງຊ້ອມຢູ່ ເມື່ອຍໜັກ ເມື່ອຍໜັກຕິເນາະ. ຕາກ້ອງກໍເລີ່ມເມື່ອຍກັນລະ. ພັກກ່ອນຕອນນີ້ ແລ້ວຖ້າຕິດຕາມກັນ. ມັນຈະເປັນແບບນີ້ແຫຼະ ຂ້ອຍຈຶ່ງບໍ່ຮັກເຈົ້ານະ. ໜາວລູກ ຕາຍ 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 ໜາວລູກເລີຍ ເກັ່ງ ເກັ່ງ ເກັ່ງ. ສົມມຸດເນາະ ສົມບູນ ສົມບູນ. ແລະຕອນນີ້ເຮົາກໍຢູ່ນຳພະເອກເນາະ ສຸດຫຼໍ່ກັບພໍ່ນາງເອກແມ່ນບໍ່? ພໍ່ພະເອກ. ໂອ້ ພໍ່ພະເອກວ່າຄືພໍ່ນາງເອກ ຢູ່ແຕ່ດົນນີ້ຄືວ່າພໍ່ນາງເອກໄດ້ເດ. ຂໍຖາມທາງພໍ່ກ່ອນນະ ພໍ່ນີ້ເປັນຈັ່ງໃດບົດເຮົາ? ໂອ້ ບົດນີ້ຖືວ່າທ້າທາຍຫຼາຍ ທ້າທາຍ ເພາະວ່າບໍ່ເຄີຍສະແດງເປັນພໍ່ເທື່ອ. ເປັນພະເອກຕະຫຼອດແມ່ນບໍ່? ແຕ່ທຳອິດ ເປັນໂຈນ ເປັນໂຈນ. ຄືວ່າແຕ່ກ່ອນເປັນພະເອກຕະຫຼອດ. ຜູ້ກຳກັບເຂັ້ມບໍ່? ໂອ້ ຜູ້ກຳກັບ ແຕ່ວ່າໜ້າຮັກຫຼາຍ ເຂັ້ມ. ອ້າວ ບໍ່ ໝາຍເຖິງວ່າລາວຮ້າຍບໍ່ໃນການສະແດງ ເຮົາສະແດງບໍ່ໄດ້ ຫຼືຜິດພາດ? ບໍ່ ລາວບໍ່ໄດ້ຮ້າຍ ລາວມີແຕ່ໃຫ້ປັບປຸງໃນຈຸດນັ້ນຈຸດນີ້ ເຮົາກໍປັບປຸງໄປ. ອໍ ມາຖາມເລື່ອງພະເອກບ້າງບັດນີ້ ເທື່ອທຳອິດບໍ່ ສະແດງ? ຄັ້ງນີ້ ຄັ້ງທຳອິດເລີຍໃນຊີວິດ. ສະແດງເນາະ ເລື່ອງສະແດງ ເຄີຍປະກວດຫຍັງນີ້ເກາະ? Mister Global. ໂອ້ 2019 2019 ຢູ່ກຸງເທບ ປະເທດໄທ. ກໍມີແຕ່ໄດ້ລາງວັນພິເສດ ລາງວັນອັນຍິ້ມມີສະເໜ່. ໂອ້ ກໍຖືວ່າເປັນອັນນັ້ນ ປະສົບການທີ່ໃຫຍ່ແມ່ນບໍ່? ປະສົບການທີ່ໃຫຍ່. ຜູ້ກຳກັບແນະນຳເຮົາຫຼາຍບໍ່? ກ່ອນຊິມາຖ່າຍມື້ນີ້ນີ້ກະ ມື້ວານນີ້ກະໄດ້ໄປຫາເພິ່ນ ແລ້ວກະໃຫ້ເພິ່ນຕິວເຂັ້ມໃຫ້. ໂອ້ ວ່າກະເພິ່ນກະໃຫ້ສະແດງໃຫ້ເບິ່ງ ແລ້ວກະສະແດງບໍ່ຖືກອັນໃດ ເພິ່ນກໍບອກວ່າເຮັດແນວນັ້ນແນວນີ້ເດີ. ແລ້ວມາລົງປະຕິບັດຕົວຈິງໃນມື້ນີ້ເດ ເປັນຈັ່ງໃດ? ຕື່ນເຕັ້ນໜ້ອຍໜຶ່ງເດີ ແຕ່ກະພະຍາຍາມ ສຳຄັນຄືພະຍາຍາມຈື່ບົດໃຫ້ໄດ້. ພະຍາຍາມຈື່ບົດໃຫ້ໄດ້. ຢ່າລືມໄປຕິດຕາມເພິ່ນໄດ້ເນາະ ເຟສອີ່ຫຍັງລະ ອີກບາດໜຶ່ງດູ. ເຟສ ກຽງໄກ ຊົນສົນດາວ. ອໍ ຝາກຕິດຕາມ. ຢ່າລືມໄປຕິດຕາມ ໃສ່ແນ່ນອນ ໃສ່ແນ່ນອນ. ກັບອີກຢ່າງໜຶ່ງ ຂໍຝາກຕິດຕາມ ກໍຄືວ່າທີມງານເຮົາຕັ້ງໃຈຫຼາຍໃນໜັງສັ້ນເລື່ອງນີ້ເນາະ ຂໍຝາກ.